ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ມື້ນີ້ເຮົາຈະໄປກິນເຝີກັນເນາະພີ່ນ້ອງ. ເຝີ ກິນເຝີ ຫຼືກ໋ວຍຕຽວ, ຢູ່ປະເທດໄທເຂົາເຈົ້າເອີ້ນວ່າກ໋ວຍຕຽວເນາະພີ່ນ້ອງເນາະ. ມື້ນີ້ກະຢູ່ພ້ອມໜ້າພ້ອມຕາກັນ. ແມ່ນ, ມື້ນີ້ຢູ່ພ້ອມໜ້າພ້ອມຕາ ລູກສາວ ເອົາໃຫ້ລູກສາວ ລູກສາວຄົນໂຕ ລູກສາວກົກນະພີ່ນ້ອງ ຂຶ້ນມາ ກໍເລີຍຊິພາກັນໄປກິນເຝີ ຫຼືກ໋ວຍຕຽວເນາະພີ່ນ້ອງເນາະ. ໄປເລີຍ. ແລ້ວຮ້ານປະຈຳຂອງບ້ານເຮົາ ປະຈຳບໍ່? ເອົາ ຮະ? ເອມมี่ເອົາຫຍັງ? ເອົາເຝີສອງກັບປຽກໜຶ່ງ. ເອົາເສື່ອປູໃຫ້ລູກນອນຕິ. ເຄື່ອງປຸງເພິ່ນກະຂອງໄທເນາະພີ່ນ້ອງ. ນ້ຳຕານ ນີ້ກະຂອງໄທ ນີ້ກະຂອງໄທເນາະ. ມາຈາກໄທເດ້ນີ້. ອັນໃດ? ນີ້ນາລິການີ້ ສວຍງາມມາກ. ອັນນີ້ຊື້ມາແຕ່ໄທ. ໄດ້ແລ້ວເດ້ພີ່ນ້ອງ. ມາແລ້ວ ຜັກເພິ່ນກະຊິມີຜັກໄປສັດ. ນີ້ ມາແລ້ວ ມາແລ້ວ. ເອົາຫຍັງໄດ? ອັນນີ້ກະຄືເຂົ້າປຽກເນາະ ກ໋ວຍຈັບ ກ໋ວຍຈັບເນາະ ຄັນເມືອງໄທເອີ້ນ ຢູ່ເມືອງລາວເອີ້ນເຂົ້າປຽກ. ອັນນີ້ກະຄືເຝີ ເຝີເດ້ພີ່ນ້ອງ. ເມາະ ອິນດີ ເອມมี่ກະມັກກິນເຝີເດ້. ມັກບໍ່ລູກເຝີ? ບໍ່ຍັງປະຕິເດ້ໃຫ້ພໍ່. ປ່ຽນໄດ້ບໍ່? ຢາກກິນເຝີ. ເອົາ ໃຫ້ລູກຂ້ອຍເດ້ຊະ. ລູກເຈົ້ານັ້ນບໍ່ກິນ ມັນນອນ. ນີ້ເດີພີ່ນ້ອງ ຜັກເພິ່ນກະສາມຄົນ ເພິ່ນກະຊິມາໃຫ້ສາມຈານໄປເລີຍເນາະ. ເຮັດໄດ້ບັດນີ້. ນີ້ ປຸງແລ້ວລະພີ່ນ້ອງ. ມາເດີ ຊິມາເຮັດແບບນີ້ເດີພີ່ນ້ອງ ແຕ່ວ່າມັນລວກຄັກ ແຕ່ມັນຫອມເນາະ. ມາ ມາພີ່ນ້ອງ ມາແຊບໆນຳກັນເດີ ພີ່ນ້ອງ. ກິນເຂົ້າປຽກ ມາເດີ ກິນເຂົ້າປຽກເດີ. ສາວຕຸກກັບລູກສາວກິນເຝີເນາະ. ເສັ້ນເຂົ້າປຽກທີ່ເປັນເສັ້ນເຂົ້າປຽກສົດເນາະ ຢູ່ບ້ານເນາະ. ຊິບໍ່ມີແບບວ່າບໍ່ມີສານ ບໍ່ມີອີ່ຫຍັງເນາະ ເປັນເສັ້ນເຂົ້າປຽກສົດ. ເພິ່ນຊິຜະລິດເປັນເສັ້ນສົດພີ່ນ້ອງ. ແຊບ ແຊບບໍ່ລະ? ຂ້ອຍລືມໃສ່ ມັກເລີຍ. ເພິ່ນໃຫ້ຫຼາຍຄັກໆ ພີ່ນ້ອງເອີຍ ຫັ້ນ ຄຸ້ມເນາະ 25,000 ຕົກເງິນບາດ ຖ້ວຍ 25,000 ພີ່ນ້ອງ ເງິນກີບກໍ 25,000 ເນາະ ເງິນກີບ 25,000 ຖ້ວຍລະ 25,000 ແມ່ນບໍ່ ເປັນເງິນກີບ 25,000 ຖ້າເປັນເງິນໄທກໍຕົກຢູ່ 40 ປາຍບາດເນາະ 39 ບາດ 39 ບາດເນາະ. ຖ້າປະເທດໄທ 39 ບາດເນາະ ຖ້າເງິນລາວກໍ 25,000 ກີບ ຫຼືວ່າ 25,000 25,000 ພີ່ນ້ອງ ຢ່າເພິ່ງຕົກໃຈ. ໝາກເຜັດເພິ່ນກະແບບສົດໆເລີຍ. ນີ້ກໍລູກຊີ້ນ. ແຊບບໍ່ແມ່? ເດີພີ່ນ້ອງ ເດີນບໍ່ໄດ້ມີໂອກາດໄດ້ມາກິນເນາະ ແລ້ວບໍ່ໄດ້ອາທິດ ຢຸດແຕ່ສະເພາະວັນອາທິດເນາະ ບາງວັນ ວັນອາທິດກະໄປເຊັກລົດແລ້ວກະແລ້ວເນາະ ບໍ່ໄດ້ມາກິນຊ້ຳ. ທີ່ເພິ່ນຊິມີຜັກສະຫຼັດເນາະ ອັນນີ້ເປັນຜັກກະຫຼ່ຳ ເໝືອນສະຫຼັດເພິ່ນບໍ່ມີ ໜ້ານີ້ອາດຊິເປັນສະຫຼັດ ຂາຍແພງກະແມ່ນເນາະ. ຖືກ ຖືກບໍ່ແມ່? ຂາຍຖືກ ແຕ່ມັນເປັນຊ່ວງທີ່ເຂົາບໍ່ໄດ້ມາສົ່ງ. ອໍ ເປັນຮ້ານສົ່ງເນາະ. ບໍ່ ອັນນັ້ນເລກອັນສົ່ງເລີຍ ມັນອັນບໍ່? ບາງມື້ເຂົາບໍ່ໄດ້ເອົາມາສົ່ງ ເຂົາກໍເລີຍເອົາກັບ. ພິກເພິ່ນກໍໃຫ້ຫຼາຍໆ ພີ່ນ້ອງ ເພິ່ນເຫັນບ່າວດອນມັກໝາກພິກ ມາແຕ່ລະເທື່ອນີ້ໃຫ້ສ່ຳນີ້ກໍບໍ່ພໍ ໝາກພິກພີ່ນ້ອງ. ແຊບບໍ່ລູກ? ສາວວ່າແຊບ. ມາເດີພີ່ນ້ອງ ແຊບໆ. ໂອ້ ແຊບ. ຮ້ອນບໍ່? ຮ້ອນ. ກຳລັງເຜັດ. ອີ່ແມ່ມັກໝາກເຜັດ ອີ່ແມ່ກິນຫຼາຍເຜັດ ມີແຕ່ໃສ່ເຜັດ ບອກໃຜບໍ່ໃສ່ເຜັດ. ລູກຄ້າກໍຍັງທະຍອຍມາ. ນ້ຳແຫ້ວເດີ. ຮ້ານເພິ່ນຂາຍນ້ຳປັ່ນນຳເດ້ພີ່ນ້ອງ ລູກຄ້າກໍກຳລັງທະຍອຍມາ. ຮ້ານເພິ່ນຂາຍດີເດ້ ເພິ່ນເຮັດແຊບ ແລ້ວກໍໃຫ້ຫຼາຍນຳນະພີ່ນ້ອງ. ຖ້ວຍ 25,000 ຄືບາງຮ້ານນີ້ເນາະ ທີ່ມີແຄ່ໜ້ອຍດຽວ ແລ້ວກໍລູກຊີ້ນລູກໜຶ່ງນີ້ລະ ປະມານນີ້ ລູກຊີ້ນລູກໜຶ່ງ ໝູກໍປະມານສອງຕອນ. ອັນນີ້ມັນເປັນອັນເຝີເນື້ອເດີພີ່ນ້ອງ ເຝີງົວນະ ໃສ່ເນື້ອງົວ. ຕິດເຊື້ອ. ບໍ່ຄ່ອຍມັກກິນຜັກກະຫຼ່ຳນະ ມັນບໍ່ເຂົ້າກັນ. ໜຶ່ງມາກໍບອກອັນ ສອງມາກໍຂ້ອຍບໍ່ຄ່ອຍມັກກິນກະຫຼ່ຳຢູ່ແລ້ວ ບໍ່ນັ້ນກໍເລີຍຊິບໍ່ໄດ້ກິນກະຫຼ່ຳເດີພີ່ນ້ອງ. ບໍ່ໄດ້ ບໍ່ມັກກະຫຼ່ຳເນາະ. ຖ້າກິນແບບດິບໆນີ້ ບໍ່ດອນຊິບໍ່ມັກກິນຜັກກະຫຼ່ຳເນາະ. ຄັນແມ່ນແບບຂົ້ວໃສ່ໝູກໍກິນຢູ່ ກັບຄັນໜຶ້ງເລີຍກໍກິນ. ຄັນດິບໆ ບໍ່ດອນຊິບໍ່ກິນຜັກກະຫຼ່ຳເນາະ. ແບບວ່າ ບໍ່ໄດ້ບໍ່ມັກປານໃດ. ແຊບ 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 ພີ່ນ້ອງເອີຍ ແຊບລະຫັດອີ່ຫຼີເປີຮ້ານນີ້ເນາະ. ກຳລັງກິນໃກ້ຊິເບິດແລ້ວນະ. ບ່າວດອນກໍຊິຂໍຈົບຄລິບເທົ່ານີ້ເດີ. ຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ. ບາຍບາຍ.